ປົນເອງນັ້ນແຫຼະ ຊ້ຳຊິຍໍຂຶ້ນລົດໄດ້ ມັນຍັງ ຄືຊິບໍ່ທັນມີຕົວແກ່ໝາກ. ໄປເບິ່ງຄັນສົດ. ເບິ່ງເຂດຜິດພາດຊາຍແດນ. ໂອ້ຍ ໄປເບິ່ງຊະ ເຈົ້າເມືອງເພິ່ນມາເບິ່ງ ບໍ່ເຫັນຈະແກ້ໄຂແດດບໍ່ແຮງເລີຍ. ບໍ່ ເຫັນນຳ ກາງໃຫຍ່ເຫັນນຳ. ນີ້ເນາະ ຕົ້ນມັນເນາະ ແມ່ນເນາະ. ປູກຖີ່ເດີເວີຍ. ຕົວນີ້ຍັງຖີ່ເນາະ. ດຳຍົດ ປູກຖີ່ແທ້. ແຄຫອມບໍ່? ແຄຫອມ ແຄຫອມ. ແບບກົກຈວງກົກຈັນບ້ານເຮົາແຫຼະ ເນາະ. ຈວງຫອມດຽວກັນແຫຼະ ໄມ້ຈວງຫອມ ໃບແບບດຽວກັນ. ໝໍ້ນີ້ຈັກຊິໂລໜຶ່ງເທົ່າໃດເນາະ ໝໍ້ນີ້ເນາະ ລາຄາ. ໝໍ້ຕົວນີ້ມັນຍັງໃຊ້ເວລາດົນນະ ໄດ້ເງິນຊ້າແລ້ວເນາະ ເນາະ. ວ່າຕົວນີ້ຄັນປູກໄດ້ເງິນຊ້າ 10 ປີ. ໂຕຄີງ ໂຕຄີງກັບໄຊໂກະນະ ມັນປູກ. ສົມມຸດມັນນັ້ນ ມັນຕັດຕົວນັ້ນແລ້ວ ມັນປູກ ຕັດ ແບບວ່າມັນຕັດໝຸນກັນເລີຍນະ. ແມ່ນ 30 ປີ ແມ່ນເລີຍເນາະ. ຄັນວ່າອັນນັ້ນກໍ ແຕ່ວ່າມັນບໍ່ນີ້ ຕົ້ນໃນມັນຕ້ອງຕໍ່ຢູ່ແລ້ວ. ແຕ່ວ່າລະບຽບຂອງເຮົານັ້ນ 30 ກາຍ 30 ມັນຕໍ່ແນ່ນອນຢູ່ແລ້ວນະ ລະບົບແທ້ມັນລົງທຶນ ມັນຂາຍອັນນັ້ນ ມັນຊິເອົາຕົວນີ້ໄປຂາຍ ມັນຊິ ປະມານຢູ່ 5-7 ປີ ຕັດເອົາເນາະ. ວິວໂຄດງາມ. ຊ່ຳນີ້ກໍໄດ້ແລ້ວເນາະ. ໂດຍ. ມັນບໍ່ອ່ອນໂພດບໍ່? ຕົວນີ້ນີ້ບໍ່ໄດ້ແມ່ນບໍ່? ແມ່ນ ໄດ້. ມີແກ່ເປືອກ. ແກະ ແກະ ຊິເບິ່ງເຈົ້າແກ່ນ ແກະ ອ່ອນໆ ຈັ່ງຊີ້ເຂົາເອົາບໍ່? ປູກໄວ້ຕັ້ງໂຕນ. ຕົວນີ້ມັນຈະບໍ່ໜາເນາະ. ຄືຍັງອ່ອນຢູ່ຕົວນີ້. ມີອັນນັ້ນນີ້ ເອົານຳໂຮງງານນີ້ບໍ່? ນຳບໍລິສັດນີ້ບໍ່? ໂດຍ. ລ້ຳ. ມັນເຮັດໄດ້ເບິດ. ກົກໃຫຍ່ຢູ່ຫຼາຍກົກ. ໜ້າໂຕນັ້ນຫ່າງກໍໄດ້ຫົກເຈັດນີ້ແຫຼະ. ຕໍ່ແທ້ມັນອະນາໄມ ພຸດກິນຕົກໃໝ່ເດີ. ໃຊ່ ຢ່າໂດນ. ຫອມເລີຍເນາະ. ແຊ່ນະ ຊາຢູ່ນີ້ແລ້ວ ເຂົ້າໄປຂັດ ແລ້ວກໍບັນຈຸໃສ່. ສົ່ງອອກຍີ່ປຸ່ນ.